ຖິ້ມໃສ່ດີໆ ແລ້ວກະຕອນແລງມາເຈົ້າກະຈູດ ທີ່ພໍໄດ້ຜິງໄຟຍ້ອນເດ້. ງົວບໍ່ກິນເສື້ອຜ້າເຈົ້າບໍ່ນ້ອງ? ບໍ່ຕິ ເຮົາກໍບໍ່ຮູ້. ໄປເນາະ ງົວກິນສະບູນະຫຳ. ໄປ ໄປ ໄປດູຫາ. ແລ່ນເລີຍ ແລ່ນເລີຍ. ໂອ້ຍ ລະວັງມັນເຕະໄດ໋ເຮີ້ຍ. ເກືອບຫຼົ່ນ ໝູເຕະ. ໂອ້ ໄປແບບນີ້. ຮະ? ເຂົ້າເມົາ. ໂອ້ຍ ຢ່າທຳເດີ ຢ່າໄດ້ ຢ່າໃຫ້ໄດ້ເທື່ອໄດ້ເບັດນີ້ເນາະ. ວ່າຊິເຕະ ເຕະຄືນ. ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ຫຼືວ່າຊິເປັນພີ່ນ້ອງທາງຝັ່ງລາວເນາະ ຝັ່ງໄທ ທາງຕ່າງປະເທດ ພີ່ນ້ອງເນາະ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວ ພີ່ນ້ອງເນາະ ພົບພໍ້ກັນຄືເກົ່າ ພີ່ນ້ອງເນາະ. ພີ່ນ້ອງເນາະ ມື້ນີ້ກໍໄດ້ເດີນທາງມາຮອດຈອດເຖິງເນາະ ຕອນນີ້ຢູ່ທີ່ນຳເຮືອນຊານເນາະ ຢູ່ດອນຕອນຫຍ້າຂອງທາງນ້ອງສາຍຟ້າ ແລະ ກໍນ້ອງບຸນທະວີ ພີ່ນ້ອງເນາະ. ມື້ນີ້ກໍໄດ້ເນາະ ມື້ນີ້ກໍມານຳກັນສາມໜຸ່ມຄືເກົ່າ ພີ່ນ້ອງເອີຍ. ມື້ນີ້ກໍໄດ້ມີທັງບ່າວແສນ ບ່າວຄຳ ບ່າວສາລີ ພີ່ນ້ອງເອີຍເນາະ ເພື່ອຊິເດີນທາງມາຮອດ ພີ່ນ້ອງເອີຍເນາະ. ມື້ນີ້ກໍບັນຍາກາດ ພີ່ນ້ອງເອີຍເນາະ ໂຕ ລົມ ພາຍຸເຂົ້າເລີຍ ພີ່ນ້ອງເນາະ ພາຍຸລົມໜາວ ແລ້ວກໍຊິມີຝົນຕົກແບບລິນໆ ໂປຍປາຍ ພີ່ນ້ອງເນາະ ກະເຮັດພໍດີໃຫ້ອາກາດເຢັນໆ ໜາວໆ ພີ່ນ້ອງເນາະ. ຊ່ວງນີ້ກະດູແລສຸຂະພາບເດີພີ່ນ້ອງເດີເນາະ ທາງຝັ່ງໄທຝັ່ງລາວເນາະ ຫຼືວ່າທາງຕ່າງປະເທດ ທາງປ້າລຸງເບິດສູ່ຜູ້ສູ່ຄົນເນາະ ດູແລສຸຂະພາບແດ່ພີ່ນ້ອງເນາະ. ຊ່ວງນີ້ກະໄດ້ອາກາດເລີ່ມປ່ຽນແປງ ຄົນກະປ່ຽນໄປ ພີ່ນ້ອງເນາະ. ເລີ່ມນີ້ກະອາກາດເລີ່ມຫົວລົມອອກເນາະ ເດືອນ 11 ຫົວລົມຕ້ອມ ເດືອນ 12 ຫົວລົມຕ່າວເນາະ ພີ່ນ້ອງເອີຍ. ໂຕ ມາມື້ນີ້ຄືມີສະໝ້ອຍສະໝີ່ແທ້ລະ ພີ່ນ້ອງເອີຍເນາະ ຢູ່ເຮືອນຢູ່ຊານຢູ່ບໍ່ນໍ ພີ່ນ້ອງເອີຍ. ໂຕ ໂອ້ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ຊິເຂົ້າໄປຫາທາງນ້ອງສາຍຟ້າກັບນ້ອງບຸນທະວີ ພີ່ນ້ອງເນາະ ເພິ່ນຢູ່ເຮືອນຢູ່ຊານຢູ່ບໍ່ ພີ່ນ້ອງເອີຍ. ເບິ່ງ ມີຄົນຢູ່ເຮືອນຢູ່ບໍ່ນໍ ຫຼືວ່ານອນຕຸ້ມຜ້າຫົ່ມບໍ່ ຫຼືວ່າແນວໃດ ພີ່ນ້ອງເອີຍເນາະ. ຄືວ່າລະ ຊ່ວງນີ້ອາກາດໜາວ. ມາເບິ່ງພີ້ກ່ອນ. ໂອ້ໂຫ ເອີ ງຽບເຈເວຊະແທ້ ພີ່ນ້ອງ ພີ່ນ້ອງເນາະ ມື້ນີ້. ເອີ ມີຄົນຢູ່ເດ້ເນາະ. ໃຫ້ເບິ່ງຫ້ອງນີ້ກ່ອນ. ເອົ້າ ຢູ່ຊະເນາະ. ສະບາຍດີ. ສະບາຍດີ. ໂອ້ ຢູ່ຜູ້ດຽວຕິ? ຢູ່ກັບບຸນທະວີ. ຢູ່ກັບ ສະບາຍດີ ນ້ອງບຸນທະວີ. ສະບາຍດີ. ດຽວໆ ໄມກ່ອນ. ດຽວວິທະຍຸວ່າຊິອຸ້ມເຮືອນໄປແລ້ວ. ໜາວເດ້. ເອີ ໄຄແນ່ ໃສ່ເສື້ອແຂນຍາວ ແຂນຍາວຊີ້ກໍໄຄແນ່ ຈະອຸ່ນ. ນີ້ ເມື່ອຈະບໍ່ແຊງ. ເກີບໃສ່ ເກີບໃສ່ແນ່ບັກຫຼ້າ ເກີບນະ ຢຽບຕະປຸງຕະປູໄດ໋. ເມື່ອບໍ່ແຊງຄືເກົ່າ. ຮະ? ພໍ່ຊ່າງຍັງບໍ່ມາຢູ່. ພໍ່ຊ່າງໄປໃສ? ລາວເມືອເຮືອນລາວ. ເພິ່ນບໍ່ໄດ້ເຮັດບໍ່ມື້ນີ້? ນັ່ງຢູ່ນອກພີ້ກໍໄດ້ ມັນຈັ່ງບໍ່ມີກວມກໍບອກໃຫຍ່ໆເດ້ນີ້. ບັນຍາກາດ ພີ່ນ້ອງເນາະ ຕອນເຊົ້າ ນັ່ງໆ ໜາວເດ້. ຄຳຄືໃສ່ແມສມື້ນີ້ ເປັນຈັ່ງໃດ? ຮະ? ສະບາຍດີເດີພີ່ນ້ອງເດີ. ສະບາຍດີ. ລົມ. ເອີ ແມ່ນຫຍັງເດ້ນີ້? ໂອ້ຍ ພີ່ນ້ອງເອີຍເນາະ ນັ່ງໂອ້ລົມກັນ. ຂະໜາດມາຍັງນອນພິງແດດເນາະ. ໂດຍ. ມັນຮ້ອນ ມັນໜາວເດ້ພີ່ນ້ອງ. ໜາວພີ່ນ້ອງເອີຍເນາະ. ຈັກມື້ແລ້ວເຈົ້າບໍ່ໄດ້ອາບນ້ຳ? ຫ້າມື້. ຫ້າມື້ເລີຍ? ບໍ່. ເອົາ ຄືວ່າຫ້າມື້ນີ້ວ່າຊັ້ນ. ອາບຢູ່ບໍ່ຄືນນີ້? ອາບຢູ່. ຫຍຸ້ມນ້ຳນະ ແຊ່ຕາກແດດໄວ້ ບໍ່ໄດ້ສວຍໆ ບ່າຍໆ ຈັກໜ້ອຍຈັ່ງອາບ ມັນຈັ່ງອຸ່ນໆ. ໃຊ່ນ້ອງບຸນທະວີຢູ່ໃສຊະ? ຢູ່ເຮືອນພຸ້ນບໍ່? ໂດຍ. ເອີ ຄືນນີ້ເຈົ້ານອນຢູ່ບ່ອນໃດຄືນ? ນອນຢູ່ນ້ອງບຸນທະວີ. ນອນບ່ອນດຽວກັນ? ເອີ ເອີ ຢ້ານເດ້ເນາະ. ບໍ່ໄດ້ເອົາດິນເຂົ້າບໍ່ຫ້ອງໂຕນີ້? ຍັງ ບໍ່ໄດ້ເຂົ້າບໍ່? ຍັງໜ້ອຍບໍ່? ຄຳວ່າເຂົ້າຊິວ່າຊິຂຸດຊອຍ. ເຂົ້າ ເອົາເຂົ້າບໍ່? ເຂົ້າຄືກັນ. ເອີ ເພາະວ່າບ່າວໜາວໄດ້ ວ່າຢາກອອກກຳລັງກາຍ. ອອກກຳລັງກາຍບໍ່? ແມ່ນ. ເອີ ເພາະວ່າມາຫຼາຍຜູ້ຫຼາຍຄົນມານີ້ ພໍໄດ້ຊຸກກິນຊ່ອຍກັນ ຜູ້ລະລໍ້ສອງລໍ້ກໍເຕັມແລ້ວ. ພໍມີພູດແດ່ເນາະ. ແມ່ນ ພໍໄດ້ມີພູດມີຕອນແດ່. ເຫງົາແລ້ວນ້ອງເຈົ້າພາບ ມັນມີພໍ່ຊ່າງກໍບໍ່ຢູ່. ຕອນນີ້ບໍ່ນິວ. ຫຶ? ຈັ່ງໃດກໍບໍ່ນິວແຫຼະ. ຄືບໍ່ນິວລາວໄປເຊເວັ່ນບໍ່? ຄືເຮົາໂທຫາລາວ. ໃຜໂທຫາ? ເຮົານີ້ແຫຼະ. ເຈົ້າໂທຫາບ່າວນິວ? ເບີ ແລ້ວກໍອາບັດໄຊ ແລ້ວກໍບ່າວຍາວນຳເລີຍ. ເຫັນອາບັດໄຊຖ່າຍຄລິບ. ເອີ ບາງເທື່ອເພິ່ນມີຜູ້ໃດໂທມາກໍຮັບສາຍເພິ່ນແດ່ເດີ. ໂດຍ. ແຕ່ວ່າເພິ່ນມີທຸລະວຽກທຸລະເນາະ ສຳຄັນ. ຄືໂທໄປຫາເພິ່ນ? ໂທໄປຫຼິ້ນນຳລາວ. ໂທໄປຫຼິ້ນນຳທີ່. ເຄັມບໍ່? ໃຜຂົ້ວ ເຈົ້າບໍ່ຂົ້ວ? ເຮົາແຫຼະ. ຂົ້ວໝາກກະບົກພີ່ນ້ອງເອີຍ ໝາກກະບົກ. ຝົນຕົກໝາກກະບົກຊິຫຼົ່ນ. ມີແຕ່ຫາເກັບໂຄກເກັບຂວດນະ ທຳຄວາມສະອາດບໍລິເວນເຂດຂອບຂອບບ້ານນະ ນ້ອງສາຍຟ້າ. ແລ້ວເກັບແລ້ວກໍກອງໄວ້ຈູດນີ້ນະນີ້. ປະ ປະເກັບຂະຫຍະ ລຸຍ ນີ້ ອະນາໄມເດີ ອະນາໄມຂອບເຂດເຮືອນຊານຮ້ານແປ້ນເຈົ້າເດີ ໃຫ້ມັນສະອາດສະອ້ານແລ້ວອະ. ເປັນຈັ່ງໃດບັດນີ້? ນີ້ຂວດນະ. ເອີ ນີ້ຂວດກະຕຸກກະຕິກເທື່ອນີ້. ໄປ ອອກກຳລັງກາຍຊ່ວງ ຊ່ວງເຊົ້າໆ ຢືດເສັ້ນຢືດສາຍ. ຕຸກນອກຕຸກນ້ຳນີ້ກໍເກັບກອງຂະຫຍະ ນີ້ບໍ່ ນີ້ບໍ່ຖິ້ມໄດ້ ນີ້ເກັບເສດ. ອັນນີ້ລາວຊິເອົາໄວ້ ຫົວລາວຊິ ເອີ ນ້ຳ ເຮັດນັ້ນ ນ້ຳຖ້ວມບໍ່? ເກັບໃສ່ຄຸບໍ່? ຄືໃສ່ກະສອບກໍໄດ້ ໃສ່ຄຸກັນ ແລ້ວກໍມາເທເອົາທີດຽວກໍໄດ້. ເກັບອະນາໄມພີ່ນ້ອງເອີຍເນາະ. ນີ້ໃຫ້ນ້ອງສາຍຟ້າເພິ່ນອະນາໄມ. ຫ້ອງນ້ຳໃຊ້ງານຮຽບຮ້ອຍແລ້ວບໍ່ນີ້? ເພື່ອບໍ່ມີນ້ຳເນາະ ຫ້ອງນ້ຳ. ນີ້ເກັບອັນຖົງຂະໜົມຂະໜົມເຈົ້າກິນນີ້ແຫຼະນ້ອງເອີຍ. ນີ້ໆ ນ້ອງບໍ່? ເອີ ຖົງຢອກຖົງຢາງນະ ເກັບອະນາໄມໃສ່. ເອົ້າເຮີ້ຍ ເກັບຖິ້ມດີໆ ມັນລົມເລີຍ. ຖິ້ມໃສ່ດີໆ ແລ້ວກະຕອນແລງມາເຈົ້າກະຈູດ ທີ່ພໍໄດ້ຜິງໄຟຍ້ອນເດີ. ງົວບໍ່ກິນເສື້ອຜ້າເຈົ້າບໍ່ນ້ອງ? ບໍ່ຕິ ເຮົາກໍບໍ່ຮູ້. ເບິດແລ້ວ. ນີ້ກະສອບອັນຖົງຢາງ ເກັບແລ້ວຂວດເອັມດອກເອັມຮ້ອຍ ຫຼືວ່າຂວດຖົງຢອກຖົງຢາງນະ ເກັບໃສ່ກອງຂີ້ໄຟໄວ້ ບໍ່ໄດ້ຈູດ. ມັນແຕກ ເອັມຮ້ອຍນະ. ເອີ ເອັມຮ້ອຍກໍແຍກໄວ້ຕ່າງຫາກ ພໍໄດ້ຂາຍກໍມີໄດ້ເງິນຍ້ອນເດ້. ບໍ່ຂາຍ ຮະ? ຂາຍບໍ່ເປັນ. ຂາຍບໍ່ເປັນ ບໍ່ເປັນກໍຂາຍເປັນລະບຽບໄວ້ເລື້ອຍແດ່ເນາະ. ເກັບໄວ້ນະ ປ່ອຍລ້າງໝໍ້ກະ. ອ້າວ ໃຜປາດມັນ? ເອົາ ໄປຈັກເນາະ. ອັນໜຶ່ງ. ກິນເຂົ້າກັບຫຍັງມື້ນີ້? ກິນແລ້ວ. ກິນເຂົ້າກັບຫຍັງ? ຕົ້ມໝີ່. ແມ່ນພໍ່ຊ່າງເມືອລະບໍ່ໄດ້ກິນເຂົ້າໃຊ່ປະຈະ? ກິນຕົ້ມໝີ່. ກິນຢູ່ບໍ່? ກິນແລ້ວ. ພໍ່ຊ່າງບໍ່ຢູ່ກິນຕົ້ມໝີ່. ຍັງມີຜູ້ເຮັດກິນໃຫ້. ເອີ ມື້ນີ້ໃສ່ແບບຊຸດຕຸກກະຕາບາບີເລີຍມື້ນີ້ເນາະ. ວ່ານີ້ FC ເພິ່ນກໍວ່າ ອ້າວ ຄືບໍ່ໃຫ້ນ້ອງເພິ່ນໃສ່ເສື້ອແຂນຍາວແດ່ວ່າຊັ້ນເນາະ. ສະບາຍດີເດີມື້ນີ້ເນາະ. ສະບາຍດີເດີເນາະ ສະບາຍດີ. ສະບາຍດີ. ໂອ້ຍ ພໍ້ກັນສາມໜຸ່ມຄືເກົ່າ. ສາມໜຸ່ມກຸ້ມໃຈ. ເອົາໄວ້ບັກຫຼ້າດີບັກຫຼ້າ. ນ້ອງສາຍຟ້າຢູ່ກັບໃຜນີ້? ຢູ່ກັບບຸນທະວີ. ບຸນທະວີ ຢູ່ກັບບຸນທະວີ. ພໍ່ຊ່າງເດ້? ລາວເມືອແລ້ວ. ເມືອແລ້ວ? ເອີ ເມືອມື້ນີ້ບໍ່? ເມືອມື້ຄືນນີ້. ມື້ແລງລາວກໍມາເນາະ. ງົວກິນສະບູລະຫຳ. ໄປ ໄປ ໄປດູຫາ. ແລ່ນເລີຍ ແລ່ນເລີຍ. ໂອ້ຍ ລະວັງມັນເຕະໄດ໋ເຮີ້ຍ. ໂອ້ຍ ເກື ກືອບຫຼົ່ນໂມເຕະ. ໂອ້ ໄຫວແບບນີ້ ຮະ? ເຂົ້າເມົາຫົວ ໂອ້ຍ ຢ່າທຳເດີ ຢ່າເດີ ຢ່າໃຫ້ໄດ້ເທື່ອເດີ ແບບນີ້ເນາະ. ເອີ ວ່າຊິເຕະງົວ ງົວຊິເຕະຄືນເດ້. ເອົາເຕະ ນີ້ ຂອງຕ້ອນນີ້ ຂອບໃຈເດີ ຊິໄດ້ກິນມາໃຫ້ມື້ນີ້ ອາຫານເປັດ ໂດຍ ອາຫານເປັດ ພີ່ນ້ອງເອີຍ ເປັດກັບ ເຂົ້າເດີ ເຂົ້າເດີ ໂດຍ ເອີ ນີ້ໄມກ່ອນ ຄືຫຼໍ່ແທ້ມື້ນີ້ ເສື້ອຂາຍາວ ມາຂາຍອງອະ ມີຂາຍອງຢູ່ບໍ່? ຂາຍອງ ມີຂາຍອງອີກ ເອົາຫຍັງບໍ່? ເກັບ ເກັບ ເກັບນີ້ ເກັບ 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 ອະນາໄມ ອະນາໄມ ຕ້ອງຫ້ອຍໄວ້ສູງໆ ນີ້ຄຸ ເອີ ນີ້ຄຸ ເກັບໄວ້ນີ້ ເອີ ເອົາໄວ້ເສຍ ເອົາໄວ້ຕຳຫຼາຍເນາະ ຄຸ ເອົາ ເອີ ຫ້ອຍໄວ້ຊັ້ນແລ້ວ ເສື້ອຜ້າໜ້າແພມັນຕົກນະ ເກັບຂຶ້ນໄດ້ນະ ງົວປ່າ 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 ມີໂຕທີ່ເນາະ ແມ່ນ ມັນຜູ້ລາວຕາມມື້ນັ້ນໄປຈັ່ງໃດເນາະ ງົວແຕ່ລະຜູ້ເຈົ້າຂອງຜູ້ນັ້ນຈັ່ງໃດ ມາມື້ນີ້ຄືວ່າບໍ່ມີໃຜຢູ່ເຮືອນ ຄືສະໝ້ອຍສະໝີຢູ່ເນາະ ນ້ອງສະໝີຄືເກົ່າເນາະ ເອົາ ຄືເອົາມາໃສ່ຂັງໄວ້ບັດນີ້ ຊິຊັກໃໝ່ບໍ່? ໂດຍ ເອີ ຊິຕົບໃໝ່ ຕົກຂີ້ດິນແລ້ວເນາະ ມ້າງອອກໄດ້ບັດ ເຄື່ອງຊະຢູ່ ຈັກເຄື່ອງບໍ່ຫວາ ເຄື່ອງເລີຍບັດ ອ້າວ ມັນເຄື່ອງແຫ້ງແດ່ບໍ່ແມ່ນບໍ່? ມັນໃຫ້ຊັກ ເອີ ເຄື່ອງເຮົານຸ່ງແລ້ວແຫຼະ ເຄື່ອງນຸ່ງແລ້ວແຫຼະ ໂດຍ ໜາວເດ້ນີ້ເນາະ ເປັນຕາຈ້ອຍແລ້ວ ຈ້ອຍ ພີ່ນ້ອງ ກິນເຂົ້າເຊົ້າກັບຫຍັງມື້ນີ້? ກິນຕົ້ມໝີ່ ຕົ້ມໝີ່ ໂດຍ ຕົ້ມໝີ່ເລີຍເດ້ ຮຶບ ຮຶບ ເອົາໄມ້ດູດ ໄມ້ດູດກັນ ໄມ້ດູດກັນ ໄດ້ແລ້ວນີ້ ເອີ ປ້າແລ້ວ ປ້າແລ້ວ ບໍ່ເປັນຫຍັງດອກ ບໍ່ເປັນຫຍັງ ບໍ່ເປັນຫຍັງ ໄດ້ຢູ່ ເອົາອອກວ່າມັນຊິດູດ ແຕ່ວ່າມັນ ບໍ່ ແມ່ເຫຼັກດູດຊື່ໆ ບໍ່ເປັນຫຍັງ ມັນມີສຽງບໍ່? ບໍ່ ບໍ່ເປັນຫຍັງ ແຕ່ວ່າສຽງມັນຫາຍແລ້ວ ບໍ່ ບໍ່ກ່ຽວດອກ ເລີຍ ແຟບມາບັດນີ້ ໂອ້ ເບິ່ງ ເບິ່ງ ພີ່ນ້ອງໃສ່ຜ້າຊັກເຄື່ອງກັນ ອ້າວ ອັນດັບແລກໃສ່ແຟບໄປກ່ອນ ບໍ່ ເອົ້າ ໂອ້ ຫຼາຍເຮັດ ເບິດເລີຍ ໂອ້ຍ ໃສ່ເທື່ອລະໜ້ອຍ ເທື່ອລະໜ້ອຍ ເອົາໄວ້ໝ່ອງເກົ່າລະ ດຽວມັນເຫ່ຍ ມັນຊິຂອບເຫ່ຍເດີ ບໍ່ເຫ່ຍ ໃສ່ກະຊາມລະວະ ໃສ່ກະຊາມເນາະ ເຄື່ອງມັນຕ່ຳ ຢ້ານໄມ້ຕົກນ້ຳເດ້ ເຮົາແຊ່ວ່າມ້ຽນຊື່ໆ ເອີ ຂາເປັດເອົາໄວ້ດີໆເດີ ສ່ວນແມວເອົາໄປເດີຫາ ໂດຍ ເມື່ອກີ້ຫາ ເອົາໄວ້ສູງກ່ອນ ດຽວເພິ່ນ ເພື່ອນເຈົ້າຊິເອົາໄປເດ້ນີ້ ເກັບໄວ້ກະຕຸກຫຍັງ ສະໄລນະບັກຫຼ້າ ເບິດແລ້ວບໍ່ນະ? ໃສ? ນີ້ສະໄລນະ ຕີບໍ່? ເບິດແລ້ວບໍ່? ຍັງ ເອີ ເກັບໄວ້ດີໆ ອັນແປງມັນກະໄປເກັບໄວ້ດີບັກຫຼ້າ ເກັບໄວ້ດີ ແຕ່ວ່າເພິ່ນບໍ່ໃສ່ບາດແລ້ວເນາະ ເອີ ຢ້ານແມ່ນ ໃຜອີກ ແມ່ນໆ ວັນສິນເດ້ ແມ່ນໆ ພໍ່ເຖົ້າ ສະບາຍດີເດີເນາະ ສະບາຍດີ ສະບາຍດີ ເອີຍລະ ເອີ ຄືໄວລຸ້ນແທ້ ເອົ້າ ນີ້ມັນບໍ່ໜາວເນາະ ອໍ ໂທ້ ປະຕູ ນ້ອງບຸນທະວີບໍ່? ເອີ ແລ້ວຈະບໍ່ຈື່ກັນເລີຍເນາະ ຈື່ບໍ່? ໂອ້ ເນາະ ໃສ່ແມັກ ໃສ່ແວ່ນຕາໂລດ ວ້າ ໂທ້ ໃສ່ໃໝ່ເບິ່ງດູຫາ ໃສ່ໃໝ່ເບິ່ງດູ ໃສ່ເບິ່ງດູຫາ ໂອ້ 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 ໄປຫຍັງລະປະຕູ ໄປຫຍັງລະ? ມາແຕ່ວຽກເທົ່ານັ້ນລະ ເອີ ເບິ່ງງົວບໍ່? ບໍ່ ງົວຢູ່ ງົວ ມາເຈາະເບິ່ງຫຼານອີກ ໂອ້ ລ້ຽງຫອຍບໍ່? ເອີ ວ່າ ວ່າເປັນບຸນທະວີໄປໃສ? ມັນຢູ່ເທິງເຮືອນຫັ້ນເດ້ ເທິງເຮືອນວ່າຊັ້ນ ນີ້ ມີບ່ອນຊົນແລ້ວບາດນີ້ ເອີ ຊົນແລ້ວ ແນມໄປໄກຄືວ່າຜູ້ໃດເດ້ພີ່ນ້ອງ ບໍ່ໄດ້ຮູ້ວ່າປະຕູ ບໍ່ຈື່ລາວ ຮະ ເອົາແຫຼະ ບໍ່ ບໍ່ຮູ້ວ່າຫຼານມີເຮືອນບາດ ລາວບໍ່ໄດ້ມາ ບໍ່ໄດ້ມາແຕ່ດົນບໍ່ສາວ ໂດຍ ຮະ ໂດຍ ນີ້ແນມກ້ອງພີ້ ໂດຍ ປະຕູເຈົ້າເພິ່ນບໍ່ໄດ້ ປະຕູເຈົ້າເພິ່ນບໍ່ໄດ້ມາຫຼິ້ນນຳບໍ່? ໂດຍ. ເປັນຫຍັງ? ເພິ່ນມາສອງເທື່ອ. ເພິ່ນມາສອງເທື່ອບໍ່? ເພິ່ນ ໂດຍ ເຮັດວຽກຫຍັງຢູ່? ຂາຍກັບໄຟ ບາງເທື່ອກໍ ຮະ? ຂາຍກັບໄຟ. ໄປຂາຍກັບໄຟຄືເກົ່າລາວ. ແຕ່ກີ້ລາວກໍໄປຫາເລາະຂາຍກັບໄຟເດ້. ຂາຍກັບໄຟ. ໄຟແຊັກເທົ່ານີ້ ວ່າແລ້ວ. ເອົ້າ ລາວເຮັດແຕ່ໃດມາແລ້ວວະ? ເລາະຂາຍກັບໄຟຕິ ຂາຍກັບໄຟ. ຊ່າງວ່າພີ່ນ້ອງ ແຕ່ວ່າເຮົາ ບໍລິສັດໃຫ້ເຂົາເຈົ້າໃຫ້ເຮົາໄປເລາະຂາຍຊິບໍ່? ກໍເລີຍ ເອົາ ຄືວ່າໄປຫາຂາຍກັບໄຟ. ກັບໄຟກໍເອົາໄຟຄືກັນ. ກັບໄຟຂີດນະບໍ່? ຊື້ເປັນແອບມາບໍ່? ຈະຊື້ເປັນແອບມາ? ຊື້ເປັນແກັດ. ຊື້ເປັນແກັດ. ແກັດນີ້ມັນລູກສາວເຮັດ. ແກັດ ຂາຍແບບໃດນະ? ຂາຍສີ່ອັນ 10. ສີ່ອັນ 10. ສີ່ອັນ 10 ພັນ. ເຮົາໄດ້ບໍ່ກັບໄຟອັນນີ້ບໍ່? ສີ່ອັນ 10 ພັນ. ອໍ ລາວຂາຍກັບໄຟ. ໄຟອັນນີ້ໄຟນີ້ ເອົາຖົງດ້ວຍ. ມື້ລະເທື່ອກໍໄປຂາຍ. ໄປເອົາເລື່ອງໃໝ່ມາແຕ່ກ່ອນ ບໍ່? ຂີ່ລົດຈັກໄປບໍ່? ລົດຈັກຄັນ. ໄປບ້ານໃດແມ່ນຮ້ານນັ້ນເຈັງເລີຍ. ຮ້ານນັ້ນບໍ່ ເຂົາບໍ່ຊື້ແລ້ວ ເຈົ້າຊື້ນຳເຈົ້າເບິດເດ້. ເຮົາກໍເວົ້ານຳເຂົາແດ່. ຂ້ອຍໄປເມືອງຊົນເດ້ ໄປບ້ານ ຊິພາກັນໄປພະລານໄຊ ກໍເລີຍມາແວະນ້ອງຄືເກົ່າ. ໄປເຂົາ ໂອ້ຍ ຜູ້ເຖົ້າເຈົ້າມາຂາຍ ຄືຂ້ອຍບໍ່ໄດ້ຂາຍ. ນານ ບໍ່ແລ້ວ ເຈັງວ່າ ເວົ້າໃສ່ຄວາມລູກຫຼານເລີຍວ່າ ຜູ້ເຖົ້າຂໍຂາຍແດ່ ເດືອນໜຶ່ງຜູ້ເຖົ້າມາ. ຂຶ້ນໄປຈົນຂໍຂາຍພຸ້ນເດ້. ໂອ້ ອ້າວ ທຳມະດາຕະຫຼາດນັ້ນ ຖິ່ນເຂົາເດ້ ເຮົາຕ້ອງເວົ້າແນວນັ້ນ ເນາະ. ບໍ່ເວົ້າມັນກໍຜິດຫູເຂົາ. ຖິ່ນເຂົາ. ເຮົາກໍຕ້ອງໄປຂໍເພິ່ນກ່ອນເນາະ. ເປັນໃນຂອບເຂດເພິ່ນເດ້ເນາະ. ເຮືອນເພິ່ນພໍ່ເຖົ້າມາ ນີ້ເຈົ້າ ເຂົາທີ່ເຈົ້າຄືຫ້ອງສຽງ. ເຈົ້າຊິໄປໃສມື້ນີ້? ມື້ນີ້ບໍ່? ໂດຍ. ມື້ນີ້ບ່າວຊິໄປພະລານໄຊ. ໂດຍ. ບໍ່ໄດ້ໄປແລ້ວບໍ່ ທາງບ້ານໂທ ບ້ານສະໜູນນະ ສະໜູນໄຊ. ແລ້ວ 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 ແລ້ວ. ໂດຍ ແລ້ວແລ້ວ. ບັກອັນນັ້ນ ບັກໄປຍັງຂຶ້ນກອງໄມ້. ອໍ ນັ້ນ ເບີຍບໍ່? ກອງໄມ້ນະບໍ່? ເບີຍບໍ່? ໂອ້ຍ ເຮືອນແລ້ວແລ້ວ. ນ້ອງອາເບີຍ. ອາເບີຍ. ເຮືອນລາວຈົນແລ້ວແລ້ວ. ແລ້ວເບິດແລ້ວ. ປາກກາມັນ. ໂອ້ຍ ຈັກໜ່ອຍນ້ອງສາຍຟ້າກໍແລ້ວຄືກັນ ເຮືອນນ້ອງສາຍຟ້າກໍຊິແລ້ວແລ້ວ. ຊ່າງເພິ່ນເມືອບໍ່? ບໍ່ ເມືອແຫຼະ. ລາວຖ້າມາພ້ອມບໍ່ນິວຕິ. ຕອນແລກເພິ່ນກໍມາແລ້ວ ແມ່ນບໍ່? ໂດຍ ບາງເທື່ອກໍມາພ້ອມບໍ່ນິວ. ໜ້າຊິເມືອໃສ່ບາດ ຄືບໍ່ນິວຢູ່ເຊເວັ່ນ. ວັນສິນ. ໂດຍ. ວັນສິນ. ແມ່ນ. ເພິ່ນຈະເມືອໃສ່ບາດວັນສິນເດ້ເຊົ້າ. ຖ້າບໍ່ຍາວລ້ຽງອີກໝູກະທະມື້ນີ້. ຍາວລ້ຽງໝູກະທະ. ໃຜ? ຍາວ ຍາວ. ມື້ນີ້ຊິໄດ້ກິນໝູກະທະອີກແລ້ວມື້ນີ້ນະ. ບໍ່ຍາວລ້ຽງ. ບໍ່ຊິເອົາມາລ້ຽງ. ໃຫ້ບໍ່ຍາວແຫຼະ. ບໍ່ຍາວ. ຍາວ. ກິນໝູກະທະຕຸ້ຍໄດ໋ ບໍ່ຢ້ານຕຸ້ຍບໍ່? ບໍ່ຢ້ານ. ບໍ່ຢ້ານບໍ່ຕຸ້ຍຄືບ່າວນີ້. ຢ້ານແຕ່ບໍ່ຕຸ້ຍຕິ. ເປັນຈັ່ງໃດ ດີໃຈນຳລູກນຳຫຼານຢູ່ບໍ່? ໂອ້ຍ ດີໃຈແລ້ວ ໄດ້ ເທົ່າດີໃຈແລ້ວພໍ່ຕູ້ເນາະ. ດີໃຈແລ້ວມາເຫັນຊ່ຳນີ້. ແຕ່ກ່ອນວ່າ ຕອນມາຕອນນັ້ນວ່າ ໂອ້ຍ ເລີ່ມເຮັດຫຍັງກໍຕອນນັ້ນເນາະ? ເສົາ ເສົາ. ຕັ້ງເສົາ. ຕັ້ງເສົາ ບໍ່? ຈະບິດທາງນ້ຳພໍ່ມາ. ສະແດງວ່າລາວບໍ່ໄດ້ມາແຕ່ດົນເດ້. ໂອ້ ຫວ່າງຫັ້ນຂ້ອຍໄປວຽງເດ້ ລູກຊາຍ ໄປຢູ່ໄປວຽງ. ກຳລັງມານີ້ບໍ່ນີ້ນະ? ຫາກໍມາຫວ່າງໜຶ່ງນີ້. ໄປຫຍັງໄປວຽງນະ? ເອົ້າ ລູກຊາຍກໍໃຫ້ຂຶ້ນໄປຫານຳ ມັນກໍມີວຽກເລັກໆນ້ອຍໆແຖວນັ້ນ. ໄປວຽກເນາະ. ລູກຊາຍລູກສາວ. ນີ້ນະ. ໄປກໍຢູ່ໃສ. ເອົາໄວ້ໄວ້ບັກຫຼ້າ ອັນຂາເປັດຈັ່ງນັ້ນເດ ມັນຊິ ມັນຕົກນະ. ດຽວນີ້ ເອົາໄປໄວ້ໃສ? ໃຫ້ໄປ. ໄປຢູ່ບໍ່ໄດ້ນຳລູກຊາຍ. ອ້າວ ມັນບໍ່ຖືກກັບແອ. ຈັ່ງໃດບາດ? ເຂົາວ່າຄວັນ ເຂົ້າໄວ້ຍົກເມື່ອຍກິນແລ້ວນອນ ເມື່ອຍນອນແລ້ວກິນ ໄປນອນ ນອນຢູ່ຫ້ອງແອບໍ່ໄດ້ ວ່າໃຈກູຢາກຂາດ. ມັນໜາວໂພດເນາະ. ມັນເຢັນຫຼາຍກໍມອດໄວ້ ແຕ່ວ່າມັນບໍ່ຖືກກັບອາກາດເຮົາ. ບໍ່ລື່ນເນາະ. ບໍ່ລື່ນ. ວ່າໄງກໍບໍ່ລື່ນອາກາດ. ໄປນີ້ເປັນເດືອນ ຢາກເປັນໄຂ້ໄດ໋ ອາຈານ. ບໍ່ຖືກ. ກັບແອບໍ່? ບໍ່ຖືກ. ຫາໝ່ອງໄວ້ບໍ່ໄດ້ພຸ້ນນະ. ນີ້ບັກຫຼ້າຫ້ອຍໄວ້ນີ້ ໄດ້ບໍ່? ຫ້ອຍສູງໆໄດ໋ ຄັນຊັ້ນແລ້ວມັນກິນໄດ໋. ມາ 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 ຊິຫ້ອຍໃຫ້ນີ້. ກິນນ້ຳກ່ອນເດີ. ນີ້ນະ ນີ້ໄວ້ກັນນີ້ກໍໄດ້ແລ້ວນີ້. ໂທ້ ພີ່ນ້ອງເອີຍເນາະ ລົມບັນຍາກາດ ພີ່ນ້ອງເອີຍ. ໂອ້ ຄືມີບລັອກຫວານ້ອງ? ບລັອກວາງໃໝ່ບໍ່? ໂດຍ. ວານນີ້ບໍ່ເຫັນໄດ໋ ວານນີ້. ບາລີໄປແກ່ເອົາ. ຮະ? ບາລີໄປແກ່ເອົາ. ບາລີບໍ່? ໂດຍ. ບາລີໄປແກ່ ຈັກກ້ອນບັກຫຼ້າ? ຮະ? 200. 200 ກ້ອນ. ໂດຍ. ໂອ້ ມື້ຄືນນີ້ບໍ່? ມາມື້ຄືນນີ້ບໍ່? ໂດຍ. ມາມື້ຄືນນີ້ເລີຍ. ລົດບາລີຈະເອງ. ຊື້ແກ່ມາເອງເລີຍບໍ່ນີ້ນະ? ໂດຍ. ໂອ້ ແກ່ຫຼາຍອີ່ຫຼີ. 200 ກ້ອນ. 200. ແສນເຄີຍໃສ່ແລ້ວ 200 ກ້ອນນະ. ເປັນເງິນບໍ່? ເປີດເລີຍ. ເຮືອນປະຕູໂຈຍເນາະ ແມ່ນບໍ່? ບໍ່ໄດ້ທຳມະດາເດີ ແກ່ບລັອກນີ້. ເຈັບຄຸງ ລົດບາລີມື້ວານນີ້. ດິນເນາະ ແກ່ດິນເນາະ. ດິນເບິດເດ້. ໂອ້. ຕາຍດີ. ເຮົາຄົນຈົນເມື່ອຍ. ຄັນຢາງບໍ່ດີ ບໍ່ເຮັດ ບໍ່ເຮັດ. ອັນກະສອບ ກະສອບແຍງ ມັນໄດ້. ເຮົາກໍຕ້ອງແກ່ມາຫຼັກຮ້ອຍໄດ້ຢູ່ ເຮົາບໍ່ວ່າບໍ່ແກ່ ບໍ່ຫຼາຍເນາະ. ພໍປະມານນີ້ນະ. ມາວ່າ ເຂົາບໍ່ວີກໍມາບໍ່ ມາຄືນນີ້ບໍ່ຫຳ? ມາ ຈັກໜ້ອຍກໍມາຄ່ຳພຸ້ນແຫຼະ. ໂອ້ ຈິດວ່າແນບຫຼາຍເດ້. ໃສ່ຄ່ຳ. ເອົາບໍ່ໄກກໍໄດ້ຢູ່. ບໍ່ຕາຊິຂຶ້ນມາບໍ່? ຄືບໍ່ແກ້ວເວົ້າ ບໍ່ຕາຊິຂຶ້ນມາມື້ນີ້. ມື້ນີ້ບໍ່? ໂດຍ. ວ່າມີແຕ່ເພິ່ນກໍຊິມາຢູ່ຈັກແລ້ວ ຊ່ວງບ່າຍໆພຸ້ນເນາະ. ບໍ່ໄດ້ພໍ້ກັນ. ບໍ່ຫຼິ້ນໃກ້ບລັອກເດີບັກຫຼ້າ ເຈົ້າມັນທັບ ທັບເຈົ້າໄດ້ ອອກວງໃໝ່. ເວົ້າຫຍັງກໍ ເວົ້າເລື່ອງເວົ້າລາວ ອັນວ່າຫຍັງ ຫຍັງກໍ ດອກນິທານພຸ້ນເດ້ເນາະ. ຕັ້ງແຕ່ພຸ້ນບໍ່? ຕັ້ງແຕ່ພຸ້ນບໍ່? ພຸ້ນແລ້ວເນາະ. ນຶກວ່າໄປທາງໃດເດ້ ວ່າຄື ນຶກວ່າຢູ່ບ້ານຊີ້ດອກ. ພໍຍັງບໍ່ເຫັນນັ້ນແລ້ວຈ້ະ ຄັນຢູ່ກໍເຫັນເນາະ. ແຕ່ເດືອນ 6 ຄັນຢູ່ກໍເຫັນນັ້ນວ່າແຫຼະ. ນີ້ລາວບໍ່ຢູ່ເນາະ. ລາວໄປວຽງ. ລູກຊາຍລູກສາວຢູ່ວຽງ. ເຄີຍ ໄປຂຶ້ນຫຳຕົກເດ້. ລົງໆ ບັກຫຼ້າ ລົງໆ ລົງແມ່ ຢ່າມັນເຈື່ອນ ເຈັບ ມັນເຈື່ອນນີ້ລູກ. ຕີນບົກໄປດີນະ. ມາແລ້ວເວີຍ. ຕົກໃສ່ຕີນ ຕີນຫັກເລີຍນະ. ຂຶ້ນເດີ. ເອົາມາໃໝ່ບໍ່ ມາບັດໃສ ຕົວນີ້ ຕົວນີ້ເນາະ. ໃສ ຕິດກັບຂ້າງ ໃສ່ເສື້ອແຂນຍາວ ໃສ່ສົ້ງຂາຍາວແລ້ວບັດນີ້. ຕິດກັບເບີ 2 ເລີຍເດີ ເອົາເບີ 2 ເລີຍ. ໂອ້ ໃສ ເຮີ້ຍ ດຶງ ດຶງ ດຶງ. ເອົາເສັ້ນແມ່ເຫຼັກຈະມັນຂ້ອຍໄດ້ໜຶ່ງ. ເຫຼັກດູດບໍ່? ດູດແປັບ ເຫຼັກດູດ ໄປ. ພີ່ນ້ອງເນາະ ໃຫ້ທາງບໍ່ແຊນສຳພາດຖາມໄຖ່ເບິ່ງ ພີ່ນ້ອງເນາະ. ແຕ່ວ່າສະນີ້ກໍຊິໄດ້ຂໍຈົບຄລິບຊະກ່ອນ ພີ່ນ້ອງເນາະ ຍືນຍາວພໍສົມຄວນແລ້ວເນາະ. ພາສາພີ່ນ້ອງເນາະ ສຳລັບຄລິບນີ້ທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນ ພີ່ນ້ອງເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພນຳເນາະ. ກໍຂອບຄຸນຂອບຄຸນຫຼາຍໆ ທີ່ພໍ່ແມ່ພີ່ນ້ອງ FC ກໍໃຫ້ຄວາມສົນໃຈເນາະ ຫຼືວ່າຮັບຊົມຄລິບໃຫ້ເນາະ. ຂອບຄຸນຂອບຄຸນຫຼາຍໆເດີພີ່ນ້ອງເດີເນາະ ທີ່ຄອຍຊັບພອດທາງບ່າວສາລີ ຂອບຄຸນຫຼາຍໆ ພີ່ນ້ອງເນາະ. ບ່າວສາລີກໍບໍ່ມີຫຍັງເນາະ ຕອບບຸນແທນຄຸນເນາະ ມີແຕ່ຄຳອວຍພອນອວຍໄຊ ຂໍໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບທັງປວງເດີເນາະ. ສະບາຍດີເດີພີ່ນ້ອງເດີເນາະ ສະບາຍດີເນາະ.